ສະບາຍດີເນາະ ສະບາຍດີ. ມື້ນີ້ເຮົາມາຢູ່ກັບໂອເລການສ້າງມະຫາຊົນ. ມື້ນີ້ແອັດເນາະ ກັບມາແຕ່ສວນເນາະ ກະຮູ້ສຶກວ່າລົດ ແບັດມັນບໍ່ຢາກທົນເນາະ ສາກເຕັມ ແຕ່ວ່າແລ່ນບຶດດຽວຫັ້ນມັນເບິດເນາະ. ກະສຳລັບໝູ່ເພື່ອນຜູ້ໃດເນາະ ທີ່ໃຊ້ລົດໄຟຟ້າເນາະ ລົດຖີບໄຟຟ້າ ລົດຈັກເນາະ ທີ່ມີແບັດເຕີຣີເນາະ ຫຼືວ່າລົດໃຫຍ່ເນາະ ລົດໃຫຍ່ທີ່ບໍ່ຄ່ອຍຂີ່ແລ້ວແບັດເຕີຣີມັນເກັບໄຟບໍ່ຢາກໄດ້ຫັ້ນນະເນາະ ສາມາດທີ່ຈະຕິດຕໍ່ຫາໂອເລການສ້າງມະຫາຊົນຂອງພວກເຮົາເນາະ ໄປກວດເຊັກໃຫ້ໄດ້ເນາະວ່າ ເຮີ້ຍ ແບັດເຕີຣີສາມາດຟື້ນຟູໄດ້ບໍ່ ເພາະວ່າກັບໂຕແບັດເຕີຣີເອງເນາະ ມີອາຍຸການໃຊ້ງານມາດຕະຖານເລີຍຄື 3 ຫາ 5 ປີເນາະ ແຕ່ຖ້າວ່າດູແລຮັກສາຖືກຕ້ອງເນາະ ສາມາດໃຊ້ງານຍາວເຖິງ 10 ປີເລີຍເນາະ 10 ປາຍປີພຸ້ນກໍມີເນາະ. ສະນັ້ນແລ້ວ ມື້ນີ້ເນາະ ໂອເລຈະມາແນະນຳກ່ຽວກັບການດູແລຮັກສາແບັດເຕີຣີ ເຮັດຈັ່ງໃດມັນຈະກຸ້ມດົນເນາະ ໂດຍສະເພາະຄົນທີ່ໃຊ້ແບັດເຕີຣີກັບໂຊລາເຊວ ເຊິ່ງໃຊ້ກັບໂຊລາເຊວນີ້ຫັ້ນ ຂໍ້ດີຄືແບັດເຕີຣີບໍ່ໄດ້ເຄື່ອນທີ່ເນາະ ສະນັ້ນຫັ້ນ ການກະທົບເສຍຫາຍຕ່າງໆຫັ້ນມັນຈະໜ້ອຍເນາະ ບໍ່ຄືແບັດເຕີຣີໄປນຳລົດເນາະ ມັນຈະເສຍຫາຍໄດ້ງ່າຍ ເພາະວ່າລົດມັນມີການຕົກຄອກຕົກຂຸມອີ່ຫຍັງຕ່າງໆເນາະ. ແລ້ວມາເບິ່ງເນາະ ມາຮອດນີ້ຫັ້ນ ໂອເລກໍບໍ່ຫຼາຍເລື່ອງເລີຍເນາະ ມາຮອດປຶບກໍຖອດຝາຄອບແບັດເຕີຣີອອກເນາະ ປົດຂົ້ວເນາະ ກ່ອນອື່ນເຮົາປົດຟິວກ່ອນນະ ໃຜທີ່ຫັ້ນອອກແລ້ວຫັ້ນກໍສາມາດທີ່ຈະປົດຟິວອອກ ຫຼັງຈາກນັ້ນຫັ້ນກໍປົດຂົ້ວອອກເນາະ ແລ້ວກໍສາມາດເອົາແບັດເຕີຣີອອກມາໄດ້ເລີຍເນາະ. ແຕ່ຕອນນີ້ຫັ້ນ ໂອເລກຳລັງວັດເນາະ ວັດໂວນລຽບຮ້ອຍເນາະ ແລ້ວກໍວັດແອມ ວ່າແບັດເຕີຣີແຕ່ລະໜ່ວຍຫັ້ນມີຄວາມຈຸໄຟຟ້າເທົ່າໃດເນາະ ເປັນຫົວໜ່ວຍ CCA ຫົວໜ່ວຍ CCA. ຫຼັງຈາກວັດແລ້ວເນາະ ໂອເລກໍຈະໄດ້ມາຟື້ນຟູເນາະ ຫຼືວ່າມາດູແລຮັກສາແບັດເຕີຣີ ເຮັດໃຫ້ມັນກຸ້ມດົນນັ້ນເອງເນາະ ເຮັດໃຫ້ມັນກຸ້ມດົນ ເພາະວ່າແບັດເຕີຣີຫັ້ນລາຄາແພງເນາະໃນຊ່ວງນີ້. ສຳລັບລົດຖີບເນາະ ກໍມີ 32 ໂວນ 36 ໂວນ 36 ໂວນນີ້ຈະໃຊ້ໃນລົດຖີບນ້ອຍເນາະ ຖ້າວ່າໃຫຍ່ຂຶ້ນມາຕື່ມກໍຈະເປັນ 48 ໂວນ 48 ໂວນກໍສີ່ໜ່ວຍເນາະ 36 ໂວນກໍສາມໜ່ວຍ 60 ໂວນກໍເທົ່າໃດ ຫ້າໜ່ວຍເນາະ ຫົກໜ່ວຍກໍ 72 ໂວນເຫຼົ່ານີ້. ແລ້ວທີນີ້ຫັ້ນ ເຮົາມາກວດເຊັກເບິ່ງເນາະວ່າ CCA ມີເທົ່າໃດ ແລ້ວເຮົາກໍຈະມາຟື້ນຟູເນາະ ຟື້ນຟູກໍແລ້ວແຕ່ເນາະ ບາງໜ່ວຍກໍໃຊ້ເວລາໜ້ອຍເນາະ ບາງໜ່ວຍກໍໃຊ້ເວລາເປັນມື້ສອງມື້ກໍມີເນາະ. ຖ້າວ່າໝູ່ເພື່ອນຜູ້ໃດເນາະ ຫາກມີບັນຫາເຫຼົ່ານີ້ ສາມາດທີ່ຈະທັກມາຖາມເນາະ ທາງ WhatsApp ກໍໄດ້ເນາະ ທັກມາຖາມທາງ WhatsApp ຫຼືຢູ່ໃນເຂດໃກ້ຄຽງນີ້ເນາະ ກໍສາມາດທີ່ຈະອອກໄປເບິ່ງໃຫ້ໄດ້ ຫຼືບໍ່ເນາະ ໝູ່ເພື່ອນກໍແກະແບັດອອກມາເລີຍເນາະ ຖ້າແກະບໍ່ເປັນກໍໄປໃຫ້ຊ່າງແກະເນາະ ແລ້ວກໍຝາກມາໃຫ້ທາງຮ້ານຂອງພວກເຮົາກວດເຊັກ ແລ້ວກໍຟື້ນຟູໃຫ້ເນາະ ຟື້ນຟູໃຫ້ໄດ້ ແລ້ວພວກເຮົາກໍສົ່ງກັບຄືນເນາະ. ດຽວນີ້ຫັ້ນອະນຸສິດ ຫຼືວ່າຂົນສົ່ງຕ່າງໆເນາະ ເຮັດໃຫ້ເຮົາຫັ້ນໃກ້ຊິດກັນຫຼາຍຂຶ້ນເນາະ ຢູ່ໃສກໍສາມາດທີ່ຈະສື່ສານ ຫຼືວ່າສົ່ງເຄື່ອງຫາກັນໄດ້ໂດຍງ່າຍເນາະ. ລາຄາແບັດເຕີຣີເນາະ ກະໜ່ວຍນ້ອຍສຸດສຳລັບລົດຖີບກະ 300,000 ປາຍ ເກືອບ 400,000 ເນາະ ຊຸດໜຶ່ງກະບໍ່ຫຼຸດລ້ານແຫຼະເນາະ. ຖ້າວ່າເຮົາສາມາດທີ່ຈະດູແລໃຫ້ມັນຍືດອາຍຸການໃຊ້ງານໄປໄດ້ດົນໆເນາະ ກະສາມາດທີ່ຈະປະຢັດລາຍຈ່າຍໄດ້ຫຼາຍເລີຍເນາະ ໄດ້ຫຼາຍ. ແລ້ວທີນີ້ຫັ້ນເນາະ ໃນການຟື້ນຟູຂອງພວກເຮົາ ລາຄາສູງບໍ່? ບໍ່ສູງເນາະ ບໍ່ສູງ ກະເຊັດໜຶ່ງເນາະ ແພັກໜຶ່ງກະເລີ່ມຕົ້ນ 100,000 ກີບເນາະ 100,000 ກີບຂຶ້ນໄປເນາະ ກະແລ້ວແຕ່ວ່າແບັດເຕີຣີເຮົາມີຈັກແອມເນາະ ລາວນີ້ມີຈັກແອມ ແລ້ວເຮົາກະສາມາດໂອ້ລົມກັນໄດ້ເນາະ ໂອ້ລົມກັນໄດ້. ໂດຍສະເພາະໂຊລາເຊວເນາະ ທີ່ມີແບັດເຕີຣີໜ່ວຍໃຫຍ່ຫຼາຍໆໜ່ວຍເນາະ ຖ້າວ່າປ່ຽນຊຸດໜຶ່ງນີ້ກະ ໂອ້ໂຫ ມັນກະໃຊ້ເງິນເປັນຫຼັກ 10 ລ້ານເລີຍເນາະ. ແຕ່ຖ້າວ່າເຮົາຍືດອາຍຸການໃຊ້ງານໄປນີ້ ໂອ້ຍ ເສຍບໍ່ເທົ່າໃດໜຶ່ງເນາະ ເສຍຄ່າຟື້ນຟູຫຼັກເທົ່າໃດເນາະ ແລ້ວກະໃຊ້ໄດ້ດົນໆ ອັນນີ້ຄືຄຸ້ມຄ່າອີ່ຫຼີເນາະ. ແລ້ວກະແບັດລົດໃຫຍ່ຄືກັນເນາະ ແບັດເຕີຣີລົດໃຫຍ່ກະສາມາດທີ່ຈະສົ່ງມາໃຫ້ໂອເລຟື້ນຟູໃຫ້ໄດ້ເນາະ. ກະແບັດເຕີຣີທີ່ຈະເອົາມາຟື້ນຟູເນາະ ກະເຮົາກະສັງເກດເບິ່ງວ່າມັນເກີດຄວາມເສຍຫາຍແນວໃດເນາະ. ກໍເບິ່ງແບັດເຕີຣີວ່າ ເຮີ້ຍ ມັນບວມບໍ່ເນາະ ມັນປຸ້ງບໍ່ ແຜ່ນທາດສ່ອງເບິ່ງດູເນາະ ໄຂແລ້ວກໍສ່ອງເບິ່ງວ່າມັນຍັງງາມບໍ່ ອີ່ສັງປະມານນີ້ເນາະ ມັນແຕກຫັກບໍ່ເນາະ ຫຼືບໍ່ກໍສົ່ງມາເລີຍເນາະ ໃຫ້ໂອເລເລີຍ ແລ້ວໂອເລກວດເຊັກ ແລ້ວກໍຖ້າວ່າຟື້ນຟູໄດ້ ເຮົາກໍຈະຟື້ນຟູເນາະ ຖ້າວ່າຟື້ນຟູແລ້ວມັນຫາກມີປະສິດທິພາບບໍ່ເຖິງເຂດທີ່ເຮົາກຳນົດເນາະ 80 ຫາ 90 ເປີເຊັນຊີ້ຫັ້ນ ເຮົາກໍສົ່ງກັບໃຫ້ຄືນເນາະ ບໍ່ເສຍຄ່າ. ສຳລັບການດູແລແບັດເຕີຣີເນາະ ກະສຳລັບແບັດເຕີຣີເນາະ ມັນກະເປັນແຜ່ນທາດ ແລ້ວກະມີຊັນເຟດເນາະ ທີ່ຢູ່ໃນນ້ຳກົດຫັ້ນໄປເກາະແຜ່ນທາດໃນເວລາທີ່ເຮົາໃຊ້ໄຟເນາະ ແລ້ວເວລາເຮົາຊາດ ມັນກໍຈະດັນເອົາຊັນເຟດຫັ້ນອອກມາຄືນ. ສະນັ້ນຫັ້ນ ຢາກໃຫ້ແບັດເຕີຣີຂອງເຮົາກຸ້ມດົນ ເຮົາຕ້ອງຊາກໃຫ້ເຕັມເນາະ ຊາກໃຫ້ເຕັມເລື້ອຍໆ ເລື້ອຍໆ ແລ້ວເວລາແຜ່ນທາດເຂົ້າໄປ ມັນຈະບໍ່ຈັບຝັງແໜ້ນເນາະ ມັນຈັບປຶບ ມັນສະຫຼາຍອອກມາ ມັນກໍຈະເຮັດໃຫ້ແຜ່ນທາດຫັ້ນສະອາດຄືເກົ່າ. ແຕ່ຖ້າວ່າເຮົາບໍ່ມັກຊາດໃຫ້ເຕັມເນາະ ແຜ່ນທາດ ຊັນເຟດທີ່ໄປເກາະເນາະ ມັນຈະເກາະແໜ້ນ ຝັງແໜ້ນໄປເລື້ອຍໆເນາະ ໃຊ້ເວລາດົນ. ເຫັນບໍ່ ລົດ ສັງເກດເບິ່ງວ່າລົດທີ່ເຮົາບໍ່ໄດ້ໃຊ້ງານເນາະ ຫຼືວ່າປະໄວ້ດົນໆ ແບັດເຕີຣີຈະມັກເສື່ອມ. ສະນັ້ນຫັ້ນຕ້ອງຊາກໃຫ້ມັນເຕັມເລື້ອຍໆເນາະ. ຖ້າວ່າຊັນເຟດເກາະແໜ້ນແລ້ວ ຊາກບໍ່ເຂົ້າແລ້ວເຮັດຈັ່ງໃດ? ສົ່ງມາໃຫ້ໂອເລຟື້ນຟູໃຫ້ເນາະ. ຄືວ່າຫັ້ນແຫຼະເນາະ ຖ້າວ່າຟື້ນຟູບໍ່ໄດ້ ເຮົາກໍສົ່ງກັບໃຫ້ຟຣີເນາະ ບໍ່ໄດ້ເສຍຄ່າຫຍັງເນາະ ແລະ ສາມາດທີ່ຈະຕິດຕໍ່ມາທາງຮ້ານເຮົາໄດ້ເນາະ ຕາມເບີໂທທີ່ຢູ່ຂ້າງເທິງເລີຍເນາະ. ຖ້າວ່າຢູ່ເຂດໃກ້ ເຮົາກໍອອກໄປເບິ່ງໃຫ້ໄດ້ເນາະ ຢູ່ເຂດໄກກໍສາມາດທີ່ຈະຝາກທາງຂົນສົ່ງມາໃຫ້ພວກເຮົາໄດ້. ສຳລັບແບັດຂອງລົດໂອເລເນາະ ກໍມີຢູ່ສີ່ກ້ອນ ແລ້ວກໍຈະທຳການຟື້ນຟູເນາະ. ເມື່ອຟື້ນຟູລຽບຮ້ອຍເນາະ ເປັນຈັ່ງໃດ ແລ້ວກໍຈະມາອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ ຈະອັບເດດມາໃຫ້ເບິ່ງອີກເທື່ອໜຶ່ງ. ໂອເຄເນາະ ສຳລັບຄລິບນີ້ອາດຈະຍາວເກີນໄປເນາະ ກໍຂອບໃຈສຳລັບໝູ່ເພື່ອນທີ່ກົດໄລກົດແຊເນາະ ຫຼືວ່າກົດເປັນກຳລັງໃຈ.